ະບາຍດີ ສະບາຍດີເນາະທຸກຄົນເນາະ ມາເຈີກັບແມ່ຄ້າອີກແລ້ວເນາະ. ມາມື້ນີ້ເຮົາຈະມາເຮັດເຄັດລັບນຳກັນເນາະ ແຕ່ງໜ້ານຳກັນ. ກ່ອນຈະໄປແຕ່ງໜ້າເນາະ ເຮົາຈະມາ ມື້ນີ້ຈະໄປສາຍຫຍັງກໍບໍ່ຮູ້ນະ ມື້ນີ້ຈະໄປຫຍັງ ແບບວ່າອາກາດແບບນີ້ເນາະ ແຕ່ວ່າຂໍມ່ວນໆນະ. ມື້ນີ້ເຮົາຈະໄປສາຍສີ ແກ້ມສີມ່ວງໆເນາະ ສັງເກດຕົວນີ້ ແກ້ມສີມ່ວງໆ ແຕ່ວ່າເປັນສົບຄືເກົ່າເນາະ ສະໄຕເກົ່າ ພ້ອມແກະເຄື່ອງໃໝ່ເນາະ. ສັງເກດ ອັນນີ້ແມ່ນຫຍັງເນາະ? ເປັນລິບ ລິບສີນີ້ເນາະ ເຮົາຈະໄປໃຊ້ສີນີ້ ສີງາມໆເນາະລູກຄ້າ. ໂອເຄ ກ່ອນອື່ນເຮົາເລີ່ມເລີຍເນາະ ເພື່ອເປັນການບໍ່ເສຍເວລາ. ຄ່າແຊກ່ອນເນາະ ແມ່ຄ້າຂໍແຊຕົວເອງກ່ອນ ເພື່ອເປັນການບໍ່ເສຍເວລາ ເຮົາຈະມາບຳລຸງເລີຍຊະ ກໍຄືການໃຊ້ໂທນເນີຄືເກົ່າຫັ້ນແຫຼະ. ດຽວມື້ນີ້ໃຫ້ແມ່ຄ້າຈະໃຊ້ໃຫ້ເບິ່ງວ່າແຕ່ງໜ້າແບບບາງໆ ບໍ່ ແບບເອົາຊະເນາະ ບໍ່ແຕ່ງໜາ ແຕ່ວ່າເຮົາຈະໃສ່ກັນແດດຫຼາຍເນາະ ຫຼາຍກວ່າປົກກະຕິເນາະ ເພາະວ່າເຮົາຈະອອກໄປເຂດນອກ ໄປເຈີອາກາດເນາະ ອາກາດມັນຄ່ອນຂ້າງທີ່ຈະອອກຮ້ອນແຫຼະ ເວລາເຈີແດດຫຼາຍໆ ແດດແຮງໆ ແລ້ວກໍຂີ້ຝຸ່ນເນາະ ໜ້າຈະໝອງຄຳໂລດເດ້ລູກຄ້າ ຄັນເຮົາໄປເຈີແບບນັ້ນຕະຫຼອດຫັ້ນນະ. ຖ້າເຮົາບໍ່ໃຊ້ກັນແດດ ໜ້າໝອງຄຳເລີຍເນາະ. ເຮົາກໍຈະປະໃຫ້ມັນແຫ້ງເດີໂຕນີ້ເນາະ. ດຽວແມ່ຄ້າຈະມາເປີດກ່ອງໂຕນີ້ເນາະ. ໂຕນີ້ເປັນສະເປເນາະ ທີ່ແມ່ຄ້າແນະນຳໃສ່ຕະຫຼອດຫັ້ນນະ. ແມ່ຄ້າໃສ່ເບິດປະມານສີ່ຫ້າກ່ອງແຫຼະເນາະ ແມ່ຄ້າໃສ່ເບິດປະມານສີ່ຫ້າກ່ອງແຫຼະເນາະ ໂຕນີ້ເນາະ. ຍັງບໍ່ໄດ້ຊື້ມາຂາຍ. ອັນນີ້ກໍເປັນລູກຄ້າຂອງເຂົາຄືກັນ ເປັນເມລິສກາເນາະ ເມລິສກາ. ເຮົາບໍ່ຖະໜັດໃນການຂາຍຜະລິດຕະພັນອັນນີ້ປານໃດເນາະ ເຮົາແບບວ່າເນັ້ນຂາຍວິຕາມິນເອົາເນາະ. ນີ້ ໂຕນີ້ເນາະ ມັນຈະສີດ ແຕ່ມັນຈະເຮັດໃຫ້ໜ້າເຮົາແບບວ່າ ມັນຕຶງຂຶ້ນຫັ້ນນະ ແລ້ວກໍວ້າວຂຶ້ນຫັ້ນນະ. ມັນຈະແບບວ່າບໍ່ໂອເວີຄືບາງຍີ່ຫໍ້ ບາງຜະລິດຕະພັນເນາະ. ຜະລິດຕະພັນນີ້ດີອີ່ຫຼີເນາະລູກຄ້າເນາະ. ແມ່ຄ້າໃຊ້ໂຕນີ້ບໍ່ແມ່ນກ່ອງທີຫ້າແລ້ວບໍ ເປັນສະເປນ້ຳແຮ່ເນາະ ເຂົາເອີ້ນວ່າສີດກ່ອນແຕ່ງໜ້າ ຫຼືວ່າຫຼັງແຕ່ງໜ້າກໍໄດ້ ແຕ່ຂອງແມ່ຄ້າຈະເລີ່ມສີດຕອນແຕ່ງໜ້າເນາະ ແຕ່ງໜ້າແລ້ວເນາະ. ກ່ອນແຕ່ງໜ້າເຮົາກໍຕ້ອງບຳລຸງລິບສະຕິກກ່ອນເນາະ. ຖ້າມື້ນີ້ແມ່ຄ້າຍັງຄິດບໍ່ອອກ ລະຫວ່າງແມ່ຄ້າຈະໃຊ້ສີລິບໂຕນີ້ ແລ້ວກະແມ່ຄ້າຈະໃຊ້ສີແກ້ມໂຕນີ້ເນາະ ໃນການປັດ. ອັນນີ້ເປັນແບຣນຂອງອາເມລິກາເນາະໂຕນີ້ ອັນນີ້ເປັນແບຣນຂອງມິນິໂຊເນາະ ອັນໜຶ່ງ 38,000 ອັນນີ້ 150,000 ເນາະ ເປັນແບຣນຂອງອາເມລິກາເນາະ. ແຕ່ວ່າເຮົາລອງມາທາເບິ່ງວ່າ ເຄີຍໃສ່ແລ້ວຮູ້ສຶກວ່າມັນຈະເຂັ້ມໜ້ອຍໜຶ່ງ ແຕ່ວ່າເຮົາລອງມາປະສົມປະສານກັນໄດ້ຫຼາຍຢ່າງເນາະ. ແບບວ່າການແຕ່ງໜ້ານີ້ບໍ່ມີໃຜຜິດໃຜຖືກເນາະ ມີແຕ່ວ່າເຈົ້າແຕ່ງອອກມາງາມ ໂອເຄກໍໂອເຄເນາະ. ແບບວ່າຫຼັກການແຕ່ງໜ້າເນາະ ໃຜຢາກເຮັດຈັ່ງໃດກໍໄດ້ ແຕ່ວ່າຂໍໃຫ້ແຕ່ງອອກມາຕົວເອງງາມ ແລ້ວກໍອອກກ້ອງງາມຫັ້ນນະ. ແຕ່ວ່າບໍ່ໃຫ້ມັນໂອເວີ ຄືເນັ້ນຈຸດຫຼັກຂອງເຮົານີ້ກໍຄືແຕ່ງໜ້າແບບໃຫ້ໜ້າເດັກເນາະ ເຮັດຈັ່ງໃດແຕ່ງໃຫ້ມັນແບບວ່າໃຫ້ຜິວດີ ສຸຂະພາບຜິວດີເນາະ ໂຊຜິວເນາະ. ເຮົາຈະເນັ້ນງານຜິວຫຼາຍ ຜູ້ໃດທີ່ຈະເນັ້ນງານຜິວໄດ້ນີ້ກໍຄືໜ້າຕ້ອງບໍ່ເປັນສິວເນາະລູກຄ້າເນາະ. ຝ້າກໍມີ ແຕ່ວ່າຝ້າບາງໆເນາະ ບໍ່ໃຫ້ຝ້າໜາເນາະ. ຄັນຝ້າໜານີ້ຄ່ອນຂ້າງທີ່ຈະປົກປິດຫຼາຍເນາະ. ເພາະສະນັ້ນ ຄັນຈະແຕ່ງໜ້າເນັ້ນງານຜິວ ສຸຂະພາບຜິວກໍຕ້ອງດີ ດີບໍ່ດີກໍຕ້ອງແບບວ່າບໍ່ໃຫ້ມີສິວເນາະ. ຄັນຜູ້ໃດຢາກແຕ່ງໜ້າງານຜິວຫັ້ນນະ ງານຜິວໃຫ້ໄດ້ດີນະ. ແລ້ວແມ່ຄ້າຈະມາ ຫຼັງຈາກນັ້ນແມ່ຄ້າຈະໄປໃສ່ຄຣີມລົກແກະເນາະ ເຫັນບໍ່ ລົກແກະໂຈລີນາພາດ ລົກແກະເຮົາ ຍັງບໍ່ໄດ້ກິນເຂົ້າເນາະ ຕອນນີ້ເນາະ ຕື່ນມາ ມື້ນີ້ ອາດຈະໃນຊ່ວງທິດນີ້ ໃນຊ່ວງເດືອນ 8 ເນາະ ທີ່ແບບວ່າເຮົາມີເວລາໃນການໄລຟ໌ສົດຕອນເຊົ້າແບບນີ້ເນາະ. ຖ້າລູກເຂົ້າໂຮງຮຽນແລ້ວ ແມ່ຄ້າຈະບໍ່ມີເວລາເລີຍເນາະ ແມ່ຄ້າຕ້ອງໄປເຮັດກິນຫຍັງ ກຽມເຄື່ອງໃຫ້ລູກໄປໂຮງຮຽນເນາະ. ຄັນວ່າງໆແທ້ໆນີ້ ອາດຈະແມ່ນວັນເສົາວັນທິດ ແຕ່ກໍບໍ່ໄດ້ແມ່ນຕະຫຼອດເນາະ. ເ ຊ່ວງນີ້ເຮົາຈະແບບວ່າ ຍາດເວລາມາເຮັດ ເຮົາມັກໃນການແຕ່ງໜ້າເນາະ ໃນການເຮັດໃຫ້ຄວາມສວຍຄວາມງາມຂອງຕົວເອງຫັ້ນນະ ກໍເລີຍວ່າພະຍາຍາມໄລໃຫ້ຄົນເບິ່ງນຳ ເພາະວ່າເຮົາກໍແບບວ່າຮຽນເອົາຫັ້ນນະ ເພາະວ່າເຮົາກໍຮຽນແຕ່ງໜ້າເນາະ. ນີ້ແມ່ຂ້າໃສ່ຕົວນີ້ເນາະ ໃນການເຊັດລະລາຍຝ້າ ແຕ່ວ່າຕອນກາງເວັນແມ່ຂ້າຈະບໍ່ປະສົມເຊຣັມເນາະ ແມ່ຂ້າຈະໃສ່ແຕ່ອັນນີ້ ໃນການແບບທາບ່ອນທີ່ໜ້າມັນເປັນຝ້າເນາະ ລູບມາໃສ່ບ່ອນໜ້າມັນດຳໆ ສັງເກດຝ້າມັນກໍຈາງອອກແບບໃດ ຝ້າມັນກໍຄ່ອຍໆຈາງອອກເນາະ. ໂອເຄ ເຮົາກໍຈະເປີດ ແຕ່ທີ່ສຳຄັນຫັ້ນ ຕ້ອງຢ່າລືມທາກັນແດດເດັດຂາດເນາະ. ອັນນີ້ໜ້າໃຫຍ່ ສັງເກດເນາະ ຄັນໜ້າໃຫຍ່ແບບນີ້ ເຮົາຈະມາຕັດແບບນີ້ເນາະ ເຮົາຈະມາເຊດດິ້ງໜ້າໃຫ້ແບບວ່າ ໃຫ້ໜ້າເຮົາແບບວ່າເວລາຖ່າຍຮູບອອກມານະ ໜ້າຈະເປັນໜ້າດຽວເນາະ ເຂົາເອີ້ນຄຳວ່າເຊດດິ້ງ ແຕ່ວ່າເຊດດິ້ງ ເຊດເບົາໆເນາະ ພະຍາຍາມເຊດເບົາໆ ເອົາກະແປ້ງເບີ 4 ມາເຮັດເປັນເຊດດິ້ງກໍໄດ້ເນາະ ແຕ່ວ່າພະຍາຍາມເຮັດເບົາໆ ບໍ່ໃຫ້ມັນໜາຫຼາຍ ຄັນໜາຫຼາຍມັນຈະອອກມາບໍ່ງາມເນາະ. ເມື່ອກີ້ແມ່ທາບຳລຸງຕາເນາະ ເຮົານີ້ເຮົາຈະເຮັດໃຫ້ໜ້າວາວນຳກັນເນາະ. ຕົວນີ້ເຊຣັມຂອງເກົາຫຼີເນາະ ຜູ້ໃດກໍຄືຊິເຫັນແຫຼະ ເວລາທາກໍທາໃຫ້ເບິ່ງວ່າຜິວມັນຈະແບບວ່າຊຸ່ມຊື່ນອົມນ້ຳເນາະ ມັນກໍມີສ່ວນມາຈາກຄຣີມລົກແກະນະ. ຖ້າຜູ້ໃດມີເງື່ອນໄຂໜ້ອຍໃສ່ຄຣີມນີ້ເນາະ ໃສ່ຄຣີມນີ້ ບໍ່ໃສ່ຫຼາຍຄືແມ່ຂ້າກໍໄດ້ ໃສ່ຄຣີມນີ້ແລ້ວເຮົາກໍທາກັນແດດໃສ່ເນາະ ແລ້ວກໍແຕ່ງໜ້າໄດ້ປົກກະຕິເນາະ ເພາະວ່າມັນຈະອັນນັ້ນໃຫ້. ເມື່ອກີ້ແມ່ຂ້າລືມທາຕົວນີ້ ແມ່ຂ້າລືມທາຕົວນີ້ເນາະ ດຽວເຮົາຈະໄປຕົວນີ້ນຳຫຼັງກ່ອນກໍໄດ້ ເພາະວ່າຂາດບໍ່ໄດ້ອີ່ຫຼີເນາະ ເປັນເຊຣັມລະລາຍຝ້າ ບໍ່ແມ່ນເຊຣັມອັນນັ້ນ ເບິ່ງຕົວທາຝ້າແດ່ ຕົວໃດເນາະທາຝ້າ ອັນນີ້ກໍໄດ້ເນາະ. ອັນນີ້ກໍແມ່ນຍົກກະຊັບໃບໜ້າເນາະ ເຮັດໃຫ້ສິວ ເຮັດໃຫ້ໜ້າເຮົາເດັກ ແລ້ວກໍໃຊ້ແທນການສີດໂບທັອກເນາະ ເຊຣັມເນາະ. ຕົວນີ້ຕົວຊຸດລະລາຍຝ້າຂອງແມ່ຂ້າ ມັນຈະເປັນຕົວນີ້ເນາະ ແຕ່ວ່າແມ່ຂ້າຍັງບໍ່ໄດ້ແນະນຳລູກຄ້າໃຫ້ໃຊ້ເນາະ ລູກຄ້າຈະຕ້ອງໃຊ້ຄຣີມຕົວນີ້ກ່ອນເນາະ ໃຊ້ຄຣີມຕົວນີ້ກ່ອນເພື່ອໃຫ້ປັບສະພາບໜ້າຂອງລູກຄ້າ ຫຼືວ່າຄຣີມຕົວນີ້ເນາະ ໃຊ້ຄຣີມຕົວນີ້ທາ ແລ້ວກໍເອົາຄຣີມຕົວນີ້ໝັກ ອັນນີ້ເປັນຄຣີມສະແຕັມເຊວ V2 ເນາະ. ຫຼັງຈາກໜ້າເຮົາແຂງແຮງຂຶ້ນແລ້ວ ລູກຄ້າຈຶ່ງມາໃສ່ເຊັດຕົວນີ້ເນາະ ເພາະວ່າເຊັດຕົວນີ້ຂ້ອນຂ້າງທີ່ຈະແຮງ ຢ້ານມັນກັດ ແຕ່ວ່າບໍ່ມີສານອີ່ຫຍັງດອກ ແຕ່ວ່າຢ້ານແບບວ່າໜ້າເຮົາຕິດສານ ໜ້າເຮົາວ່າງຫັ້ນນະ ມາໃສ່ຕົວນີ້ຢ້ານມັນອອກຮ້ອນເນາະ. ແຕ່ວ່າແນະນຳເຮັດໃຫ້ໜ້າຕົວເອງແຂງແຮງກ່ອນ ຈັ່ງມາເພີ່ມຄວາມກະຈ່າງໃສໃຫ້ໜ້າ. ແຕ່ວ່າເຊັດຕົວນີ້ມັນຈະແມ່ນລະລາຍຝ້າ ແລ້ວກະເຮັດໃຫ້ໜ້າໃສຂາວຂຶ້ນເນາະ ແຕ່ວ່າພວກຕົວນີ້ກໍເຮັດໃຫ້ໜ້າໃສຂາວ ແຕ່ວ່າມັນບໍ່ມີວິຕາມິນຊີຫຼາຍທໍ່ເຊັດລະລາຍຝ້າເນາະ. ແນະນຳໃສ່ຕົວນີ້ກ່ອນເນາະສາວໆ ຜູ້ໃດທີ່ໜ້າເປັນສິວ ແລ້ວກະໜ້າເປັນຝ້າເລັກໆນ້ອຍໆຫັ້ນນະ ໜ້າແບບວ່າໜ້າຕິດສານ ໜ້າອີ່ຫຍັງຫັ້ນນະ ຫຼືວ່າໜ້າເປັນສິວຫຼາຍນະ ແນະນຳໃຫ້ໃຊ້ສອງອັນນີ້ກ່ອນເນາະ. ຄັນວ່າທ່ານຢາກຍົກກະຊັບໜ້າ ຢາກໃຊ້ ຄືວ່າ ຄືແມ່ຂ້າທາເມື່ອກີ້ເນາະ ໜ້າມັນຈະຕຶງຂຶ້ນ ເຫັນບໍ່? ສັງເກດບໍ່ເຫັນລິ້ວລອຍຂອງແມ່ຂ້າເນາະ? ອັນນີ້ແມ່ຂ້ານີ້ 38 ປີແລ້ວໃດ໋ ແຕ່ວ່າໃສ່ຕົວນີ້ມາເບິດສີ່ກັບເນາະ ກັບໜຶ່ງມັນຈະເປັນປະມານຕົວນີ້ແຫຼະ ເຫັນບໍ່? ກັບໜຶ່ງມັນຈະມີຫົກອັນເນາະ ເຫັນບໍ່? ແຕ່ວ່າແມ່ຂ້ານີ້ແມ່ນກັບທີສີ່ເນາະ ເຫັນບໍ່? ກັບສີ່ຍັງປະມານສາມອັນເນາະ ແບບວ່າມັນຈະເຮັດໃຫ້ໜ້າຕຶງ ໜ້າ ເຂົາເອີ້ນວ່າເປັນການຍົກກະຊັບເນາະ. ແນະນຳສາວໆທັງຫຼາຍໃສ່ຕົວນີ້ເນາະ ໃສ່ສາມຢ່າງນີ້ ແລ້ວກະໃສ່ຄຣີມກັນແດດ ຈົບເນາະ. ສາມຢ່າງນີ້ບໍ່ພາໄປໃສ່ເຊັດລະລາຍຝ້ານຳແມ່ຂ້າເນາະ ເພາະວ່າຢ້ານວ່າໜ້າທ່ານບໍ່ແຂງແຮງ ແລ້ວມັນຈະແບບວ່າມັນຈະອອກຮ້ອນນະ. ຕໍ່ໄປເນາະ ເຮົາຈະ ຕົວນີ້ນີ້ແມ່ນສີງາມໆເນາະ ນີ້ແມ່ຂ້າສະວອດໃຫ້ເບິ່ງ ຈະແຕ່ງດ້ວຍສີດຽວເນາະ. ເປັນສີທີ່ແບບວ່າ ຄືແບບວ່າກັນແລະອັນນັ້ນ ແຕ່ມັນບໍ່ແມ່ນ ມັນເປັນຜິວສົດ ສີສົດໃສເນາະ ເຫັນບໍ່? ເປັນສີສົດໃສ ແລ້ວແບບມັນເປັນຂອງອັນນັ້ນນະ ຂອງມິນິໂຊເນາະ. ຜູ້ໃດທີ່ມັກແຕ່ງເນາະ ແບບວ່າສາມາດແບບວ່າມາທາແກ້ມທາຕາໄດ້ເນາະ ແລ້ວກໍທາປາກເນາະ. ແຕ່ວ່າແນະນຳຕົວນີ້ນຳເນາະ ສະເປນ້ຳແຮ່ເນາະ ເວລາຜູ້ໃດແບບວ່າ ມັນບໍ່ຄືກັບແບຣນອື່ນ ແມ່ຂ້າລອງມາຫຼາຍແບຣນແລ້ວ ແບຣນນີ້ໂອເຄທີ່ສຸດເນາະ ແບບວ່າວາວກໍວາວ ບໍ່ໂອເວີເກີນໄປເນາະ ແລ້ວກໍເຮັດໃຫ້ຜິວເຮົາຕຶງ ເຂົາເອີ້ນວ່າມີນ້ຳມີນວນຫັ້ນນະ ຄືໜ້າຫ່ຽວໜ້າຫຍັງນີ້ ເວລາໜ້າເຮົາອອກຮ້ອນເນາະ ເວລາເຮົາສີດເຂົ້າໄປນະ ເວລາເຮົາຖືກແດດ ຕາກແດດນະ ຕົວນີ້ນະຈະຊ່ວຍໃຫ້ແບບວ່າ ຈະຊ່ວຍໃຫ້ໜ້າເຮົາແບບວ່າເຢັນຊຸ່ມຊື່ນນະ. ລອງຊື້ມາໃຊ້ເນາະ ພິມຄຳວ່າເມລິສກາເນາະ ອັນນີ້ແມ່ນບໍ່ໄດ້ຂາຍເນາະລູກຄ້າເນາະ ພິມຄຳວ່າເມລິສກາລາວ ຫຼືວ່າເມລິສກາໄທເນາະ ມັນກໍຈະອອກມາ. ຢາກໄດ້ຕົວແທນ ຂໍເບີຕົວແທນລາວແດ່ ເຂົາເຈົ້າກໍເອົາໃຫ້ດອກ ຢູ່ເພຈເຂົາຫັ້ນນະ. ໃຊ້ຄັກເນາະ ເຄື່ອງແຕ່ງໜ້າກໍຫຼາຍ. ອັນນີ້ໂຄສະນາໃຫ້ເຂົາ ອັນນີ້ບໍ່ແມ່ນໂຄສະນາໃຫ້ເຂົາ ແຕ່ວ່າໂຕໃດມັນດີເຮົາກໍວ່າດີເນາະ ເຮົາບໍ່ໄດ້ຕົວະ ບໍ່ອັນນັ້ນເນາະ. ແລ້ວຕໍ່ໄປນະ ເຮົາຈະມາໃສ່ໂຕນີ້ ເຮົາຈະມາໃສ່ກະແປ້ງນຳເນາະ ແຕ່ວ່າກ່ອນຈະໄປຫາກະແປ້ງເນາະ ເຮົາຈະໄປໃຊ້ຄຣີມກັນແດດກ່ອນເນາະ. ສັງເກດໂຕນີ້ເປັນຄຣີມກັນແດດໂຈລີນາພາດເນາະ ນຳເຂົ້າຈາກປະເທດອອສເຕຣເລຍເດີ. ໂອເຄ ດຽວແມ່ຄ້າຂໍປິດສຽງໄປກ່ອນ. ສັງເກດເນາະ ເຮົາຈະມາທາກັນແດດ ແມ່ຄ້າຈະເນັ້ນກັນແດດຫຼາຍໆເນາະ. ຖ້າຜູ້ໃດໃສ່ເຄົາເຕີແບຣນເນາະ ແຕ່ວ່າບໍ່ໃສ່ກັນແດດກໍຄືເກົ່າເດີລູກຄ້າເດີ. ຖ້າວ່າຜູ້ໃດມັກແພ້ກັນແດດ ພະຍາຍາມຊອກກັນແດດທີ່ເປັນໃສໆ ຊອກຫຍັງບໍ່ໄດ້ ມາເອົານຳແມ່ຄ້າກໍໄດ້ເນາະ. ອັນໜຶ່ງ 590 ບາດ ເປັນ 25 ml ເປັນກັນແດດ ມີສ່ວນປະສົມທັງບຳລຸງ ແລ້ວກໍເປັນໄພຣເມີແມ່ນບໍ່ ປົກປິດຮູຂຸມຂຸ້ນ ເຮັດໃຫ້ໜ້າເຮົາໃສ ເຮົາວາວຂຶ້ນ ເພີ່ມຄວາມກະຈ່າງໃສໃຫ້ໃບໜ້າເພີ່ມເນາະ ແລ້ວກໍເນື້ອມັນກໍຈະຊັບຊຶມເຂົ້າ. ມີແນວທາຝ້າມີເດີ ແນວທາຝ້າມີເນາະ ແນວທາຝ້າມີ. ແຕ່ວ່າເປັນໂຕມາກ ແມ່ຄ້າແນະນຳຄຣີມສະແຕັມເຊວ V2 ເນາະ ມາກເນາະ ຝ້າຝັງເລິກບໍ່ ຕ້ອງຖ່າຍຮູບ ແລ້ວກະເອົາໜ້ານະມາໃຫ້ແມ່ຄ້າເບິ່ງເນາະ ເພື່ອແມ່ຄ້າຈະເບິ່ງຈັບຜິວໄດ້ວ່າຄວນໃຊ້ໂຕໃດ ລະຫວ່າງເຊັດລະລາຍຝ້າ ຫຼືວ່າລະຫວ່າງອັນຄຣີມລົກແກະ ຫຼືວ່າຄຣີມ V2 ເນາະ. ຄັນເປັນຝ້າຝັງເລິກແທ້ໆ ແມ່ຄ້າຕ້ອງແນະນຳຄຣີມ V2 ເນາະ ເປັນໂຕມາກ ແລ້ວກໍໃສ່ກັນແດດ. ສັງເກດກັນແດດໂຕນີ້ເປັນເນື້ອນຸ້ມເຂົ້າເນາະ ເຂົາເອີ້ນວ່າເນື້ອແບບໃສໆເນາະ ແລ້ວທາແລ້ວມັນຈະຊຶມເຂົ້າງ່າຍເນາະ ແລ້ວກໍບໍ່ກໍ່ໃຫ້ເກີດສິວອຸດຕັນ ແລ້ວບໍ່ກໍ່ໃຫ້ເກີດຝ້າເພີ່ມເນາະ ໂຕນີ້ເນາະ. ແນະນຳເນາະ ແນະນຳສາວໆ ຖ້າຜູ້ໃດຊອກກັນແດດບໍ່ໄດ້ ມາເອົາຊື້ກັນແດດນຳແມ່ຄ້າກໍໄດ້ເນາະ. ໂຕນີ້ເປັນແບຣນຂອງໂຈລີນາພາດເນາະ ກໍຄືແບຣນດຽວກັບຄຣີມລົກແກະໂຈລີນາພາດ ນຳເຂົ້າຈາກປະເທດອອສເຕຣເລຍເນາະ. ສ່ວນປະສົມຂອງມັນ ດຽວໂຕນີ້ຜູ້ໃດມັກແພ້ງ່າຍກໍໃສ່ແບບນີ້ກໍໄດ້ເນາະ ແຕ່ວ່າລາຄາມັນຂ້ອນຂ້າງທີ່ຈະແພງເນາະ. ອັນນີ້ແມ່ນໝໍໃຫ້ແມ່ຄ້າເນາະ ແມ່ຄ້າມາທາຄໍນີ້ເນາະ ຕ້ອງທາກັນແດດນຳເນາະ. ແຕ່ວ່າໂຕນີ້ປະມານພັນປາຍເນາະ ຜູ້ໃດແພ້ງ່າຍກໍໃສ່ລຸ້ນນີ້ເດີນະ ຜູ້ໃດມັກແພ້ກັນແດດ ແຕ່ວ່າບໍ່ໃສ່ບໍ່ໄດ້ເນາະ. ນີ້ແມ່ຄ້າບໍ່ໄດ້ຂາຍເນາະ ໂຕນີ້ບໍ່ໄດ້ຂາຍ ແຕ່ວ່າສາມາດພິມໂຕນີ້ກໍໄດ້ ຄຳວ່າຈັ່ງຊີ້ ເຫັນເຂົາເຈົ້າຂາຍຢູ່ເນາະ ເຂົາເຈົ້າຫິ້ວມາຂາຍຢູ່ລາວກໍໄດ້ເນາະ ແບບນີ້ນະ ໃສ່ແບຣນນີ້ເນາະ ຜູ້ໃດມັກແພ້ງ່າຍເນາະ. ດຽວຕໍ່ໄປເນາະ ແມ່ຄ້າກໍຈະ ມັນຈະແຫ້ງແລ້ວ ແມ່ຄ້າຈະມາໃສ່ກັບແປ້ງໂຕນີ້ເນາະ. ດຽວເຮົາຈະໄປໃສ່ອັນນີ້ໜ້ອຍໜຶ່ງເນາະ ອັນນີ້ກໍຄືເຮົາຈະໃສ່ແບບວ່າ ໃສ່ນ້ອຍໆເນາະ ປະມານສ່ຳນີ້ ໂຕນ້ອຍໆເນາະ ເຮົາຈະໃສ່ມືຈັ່ງຊີ້ແຫຼະ ໃນການເປີດຈັ່ງຊີ້ ເຫັນບໍ່? ເຮົາຈະເຮັດຈັ່ງຊີ້ ປົກ ເພາະວ່າເຮັດໃຫ້ໜ້າເຮົາແບບວ່າບາງໆເນາະ. ອັນນີ້ເປັນຂອງເລັບລອນເນາະ ຊື້ມາເປັນປີກໍຍັງບໍ່ເບິດລູກຄ້າ ມັນມີຫຼາຍແບຣນເນາະ ແມ່ຄ້າມັກລອງ ແມ່ຄ້າມັກແຕ່ງໜ້າເນາະ ແຕ່ວ່າໂຕນີ້ແພງສຸດໃນໂຕທີ່ແມ່ຄ້າມີເນາະ ລາຄາພັນປາຍບາດເນາະ. ບໍ່ຄ່ອຍຈະໄດ້ຊື້ຂອງລາຄາແພງໃສ່ດອກ ສູງສຸດກໍລາຄາພັນປາຍບາດນີ້ແຫຼະ. ເຮົາຈະໃສ່ປະມານເທົ່ານີ້ໜຶ່ງໄດ໋ ບໍ່ໃສ່ຫຼາຍເນາະ ເພາະວ່າເຮົາແຕ່ງໜ້າໃນການໂຊຜິວ ແຕ່ວ່າໃສ່ກໍໃສ່ໃຫ້ແບບວ່າ ໃຫ້ຜິວມັນລຽບນຽນຊື່ໆເນາະ ບໍ່ໃສ່ຫຍັງຫຼາຍ. ເຮົາກໍໄປເລີຍເນາະ ບັດນີ້ເນາະ ໄປເລີຍ. ແລ້ວແມ່ຄ້າໄປຊອກ ເຄື່ອງຂອງແມ່ຄ້ານີ້ກໍໄວ້ຢູ່ເປັນແຕ່ລະຈຸດ ແຕ່ລະຈຸດ ບໍ່ຄືກັນເນາະ ບໍ່ຄືກັນ. ເຮົາຈະມາໃສ່ຄອນຊີລເລີໜ້ອຍໜຶ່ງເນາະ ໂຕນີ້ ອັນນີ້ເປັນແບຣນຂອງ ເມເບີລີນ ນິວຢອກເນາະ ລາຄາ 590 ຊື້ຢູ່ວັດສັນ ປະເທດໄທເນາະ ຫຼືວ່າຜູ້ໃດມີແບຣນໃດດີ ແຕ່ວ່າຂອງໜ້າກໍໂອເຄໄດ໋ ແຕ່ວ່າລາຄາມັນແພງເນາະ ພັນປາຍບາດເນາະ ແມ່ຄ້າກໍເລີຍບໍ່ຊື້ ແມ່ຄ້າຊື້ແຕ່ປະມານລາຄາ 700-800 ລົງມາເນາະ. ເຮົາຈະມາແນະນຳຂອງແບບລາຄາຖືກນຳກັນເນາະ. ອັນນີ້ເປັນຄອນຊີລເລີກັນໃນການປົກປິດຈຸດບົກຜ່ອງບົນໃບໜ້າຂອງເຮົາ. ສັງເກດສິວເນາະ ສິວບໍ່ກ້າຂຶ້ນເນາະ ຂຶ້ນໄດ້ບໍ່ຮອດ 5 ມື້ 3 ມື້ຍຸບແລ້ວເນາະ ສັງເກດເນາະ ແລ້ວກໍບໍ່ມີຮອຍສິວ. ຄຣີມມັນດີແທ້ໆເນາະ ເປັນຄຣີມລົກແກະ ຫຼືວ່າຄຣີມ V2 ເນາະ ແນະນຳໃຫ້ໃຊ້ ມັນເປັນຄຣີມມາກ ແມ່ຄ້າໃຊ້ມາ 3 ປີແລ້ວເນາະ. ຂອງໂຕຄຣີມ V2 ນີ້ນຳເຂົ້າ ສ່ວນປະສົມນຳເຂົ້າຈາກສະວິດເຊີແລນເນາະ ມາຈາກສະແຕັມເຊວຂອງພືດ. ສ່ວນຄຣີມລົກແກະໂຈລີນາພາດນີ້ນຳເຂົ້າຈາກປະເທດອອສເຕຣເລຍເລີຍເນາະ. ປະມານນີ້ ເຮົາແລ້ວໆເນາະ ໃນການແບບນີ້ເນາະ ໃນການແບບນີ້ ເຮົາຈະປະໃຫ້ໜ້າເຮົາແຫ້ງໆເດີ ແມ່ຄ້າຈະ ຄິ້ວນີ້ບໍ່ໄດ້ແຖບໍ່ໄດ້ຫຍັງ ແລະຄິ້ວບໍ່ສະໝ່ຳສະເໝີກັນເນາະ ບໍ່ຕ້ອງຕົກໃຈເດີ ເວລາເຫັນແຕ້ມຄິ້ວອອກມາເນາະ. ເຮົາຈະແບບວ່າເຮັດໃຫ້ມັນບໍ່ໜານະ ໃຫ້ມັນເປັນຄິ້ວທຳມະຊາດ. ຕໍ່ໄປແມ່ຄ້າຈະມາໃຊ້ກະແປ້ງໂຕນີ້ເນາະ ແລ້ວກໍປາ ເປັນຫຍັງຕ້ອງໃຊ້ໂຕນີ້ ເພາະວ່າແມ່ຄ້າບໍ່ຢາກໃຫ້ມັນຕິດຫຼາຍ. ງານຜິວແທ້ໆເນາະ. ແນະນຳ ຄັນຜູ້ໃດຢາກແຕ່ງໜ້າງານຜິວ ເຄື່ອງແຕ່ງໜ້າທ່ານກໍຕ້ອງແບບວ່າ ສ່ວນຫຼາຍຄັນຊື້ເປັນຂອງເກົາຫຼີຈະໂອເຄເນາະ. ແປ້ງນີ້ນຳເຂົ້າຈາກເກົາຫຼີເນາະ ຜະລິດຢູ່ເກົາຫຼີ ກໍຄືແປ້ງ V2 ເນາະ ແບບວ່າມັນຈະບໍ່ເຮັດໃຫ້ໜ້າເຮົາເປັນຄາບໄດ໋ ສັງເກດເນາະ. ບາງທີໜ້າແມ່ຄ້າມັນໜ້ອຍໜຶ່ງໄດ໋ ເພາະວ່າທາຄຣີມເຂົ້າໄປມັນຈະເປັນເໝືອກໆເນາະ ແຕ່ວ່າເວລາມາໃສ່ກັບແປ້ງໂຕນີ້ບໍ່ໄດ໋ເນາະ ບໍ່ຈຳເປັນຕ້ອງທາໃຫ້ໜ້າແຫ້ງ. ກ່ອງນີ້ນະ ເປັນ 3-4 ເດືອນແລ້ວຍັງບໍ່ເບິດເນາະ ຄວາມແບບວ່າໃຊ້ມັນບໍ່ເປືອງ ບໍ່ເປືອງແທ້ໆເນາະ ແມ່ຄ້າໃຊ້ຫຼາຍແຕ່ກໍບໍ່ເປືອງ ແຕ່ງໜ້າທຸກມື້ກໍຍັງບໍ່ເປືອງເນາະ ຮູ້ສຶກວ່າມັນດີຫຼາຍ. ໂອເຄ ດຽວເຮົາຈະມາເບິ່ງ ສັງເກດເນາະ ມັນນຽນເຂົ້າເລີຍໄດ໋ນີ້ນະ ດຽວແມ່ຄ້າຈະເບິ່ງ ມັນນຽນເຂົ້າເລີຍເນາະ. ດຽວເຮົາຈະມາໃຊ້ເຊດດິ້ງເນາະ ເຊດດິ້ງໜ້າ ເຮັດໃຫ້ໜ້າເຮົາມີຂອບ. ສັງເກດບໍ່ ຜູ້ໃດເປັນຕິດຕາມເພຈແມ່ຄ້າຈະເຫັນວ່າເປັນຫຍັງເວລາແມ່ຄ້າຖ່າຍຮູບອອກມາໜ້າ ທັງໆທີ່ໜ້າບັກໃຫຍ່ໆເນາະ ແຕ່ວ່າຮູບໜ້າອອກມາເປັນໜ້າດຽວ ໜຶ່ງມັນເປັນມຸມກ້ອງຂອງເຮົາເນາະ ສອງ ວິທີແຕ່ງຫັ້ນນະ ຜູ້ໃດມີຈຸດບົກຜ່ອງອີ່ຫຍັງກໍເຮັດໄດ້ ບໍ່ຈຳເປັນຕ້ອງສັນຍະກຳສະໄໝນີ້ນະ ແຕ່ວ່າພະຍາຍາມແຕ່ງໜ້ອຍໆ ບໍ່ຕ້ອງແຕ່ງຫຼາຍເນາະ. ຄືແມ່ຄ້ານີ້ ອັນນີ້ໃຫຍ່ເນາະ ແມ່ຄ້າຈະພະຍາຍາມເອົາຕົວນີ້ເຂົ້າ ຖ່າຍຮູບອອກມາງາມ. ແນວທາຝ້າເນາະ ຄັນເປັນຄຣີມ V2 ແມ່ນ 990 ເນາະ ລາຄາໂປຈາກ 1,390 ເດີ ອູອາເມຊອນເນາະ. ຖ້າວ່າເປັນຄຣີມ ແມ່ຄ້າຂໍເບິ່ງຮູບຝ້າເນາະ ຝ້າຂອງໜ້າ ຖ້າວ່າເປັນຄຣີມລົກແກະນະ ຈະແມ່ນ 1,290 ບາດເນາະ. ຖ້າວ່າເປັນເຊັດລະລາຍຝ້າ 1,990 ບາດເນາະ ໄດ້ທັງເຊຣັມ ໄດ້ທັງຄຣີມຫັ້ນນະ ໃຊ້ປະມານ 1 ຫາ 2 ເດືອນເດີ ເຊັດໂຕນີ້ຫັ້ນນະ. ແຕ່ວ່າຢາກເບິ່ງໜ້າກ່ອນ ຈຶ່ງຈະແນະນຳວ່າທ່ານຈະໃຊ້ຄຣີມອີ່ຫຍັງເນາະ. ໂອເຄແລ້ວເລີຍເນາະ ເຫັນບໍ່ ໜ້າເຮົາກໍຈະລຽວໆເນາະ ໃສ່ດ້ວຍໂຕນີ້ ແຕ່ເຮົາກໍສາມາດມາເຮັດດັ້ງໄດ້ເນາະ ເຮັດຈັ່ງຊີ້ໄດ້. ຄັນແບບວ່າຢາກໄດ້ກໍອິນບັອກມາຫາແມ່ຄ້າເນາະ ແມ່ຄ້າໜ້າເປັນຈັ່ງຊີ້ວ່າຊັ້ນ ຄວນໃຊ້ຄຣີມຫຍັງ ແມ່ຄ້າກໍຈະສົ່ງໃຫ້ເບິ່ງ ແນະນຳວ່າທ່ານຈະຄວນໃຊ້ຄຣີມຫຍັງຈັ່ງຊີ້ນະ ເພື່ອໃຫ້ມັນຖືກກັບແຕ່ລະຄົນ ເພາະວ່າເງື່ອນໄຂແຕ່ລະຄົນມັນຕ່າງກັນ ພະຍາຍາມເລືອກເງື່ອນໄຂທີ່ດີທີ່ສຸດ ແລະ ລາຄາສົມມາພາຄວນທີ່ສຸດເນາະ ເພາະວ່າບໍ່ແມ່ນແບຣນຂອງແມ່ຄ້າເອງ ທຸກອັນແມ່ນແມ່ຄ້າຊື້ມາ ແມ່ຄ້າໃຊ້ຄັກ ແລະ ແມ່ຄ້າກໍຊື້ມາຂາຍເນາະ. ໂອເຄ ໜ້າກໍຈະໄດ້ປະມານນີ້ ສັງເກດງານຜິວເນາະ ມັນຈະບໍ່ຄືວ່າເຮົາທາຫຍັງເລີຍໃດ໋ ມັນຄືແບບວ່າເປັນທາທຳມະຊາດເນາະ ເປັນທຳມະຊາດ. ໂຕນີ້ນະ ເຮົາສາມາດເຕີມໄດ້ລະຫວ່າງວັນເນາະ ເວລາເຮົາອອກແດດ ຫຼືວ່າໄປໃສ ເຮົາກໍທາໄດ້ຕະຫຼອດເນາະ. ໂຕວ່າເປັນກັນແດດນະ ແມ່ຄ້າໃຊ້ຕະຫຼອດເນາະ ແລ້ວກະຫຼັງຈາກໃຊ້ກັນແດດແລ້ວ ບາງທີແມ່ຄ້າກໍໃຊ້ໂຕນີ້ໃນການທາແກ້ມເນາະ ມັນຈະເຮັດໃຫ້ຜິວເຮົາວາວ ຄືເດັກນ້ອຍຂຶ້ນໃໝ່. ບໍ່ເຫັນບໍ່ ຜູ້ໃດຕິດຕາມເພຈແມ່ຄ້ານີ້ ແມ່ນນີ້ແຫຼະ ເຄັດລັບແບບນີ້ແຫຼະ ບໍ່ໄດ້ອີ່ຫຍັງຫຼາຍເນາະ ມີແຕ່ທາແຕ່ໂຕນີ້ ແລ້ວກະໂຕນີ້ເນາະ. ແລ້ວດຽວຈະເຮັດໃຫ້ເບິ່ງ ແຕ່ວ່າບາງຊ່ວງນີ້ບໍ່ໄດ້ຖ່າຍຮູບໄວ້ເນາະ. ມັນຂຶ້ນກັບສະພາບຜິວໜ້າຂອງແຕ່ລະຄົນນະ ແລ້ວກໍຂຶ້ນກັບອາຍຸເຮົາແດ່. ຖ້າວ່າອາຍຸເຮົາປະມານ 25 ປີລົງໄປ ແຕ່ວ່າຖ້າເປັນຝ້າມັນກໍຈະອອກໄວເນາະ ແຕ່ວ່າຖ້າ 25 ປີຂຶ້ນມາເນາະ ມັນຕ້ອງໄປເບິ່ງຜິວ ເບິ່ງວິຕາມິນພາຍໃນ ບາງອັນກໍໃຊ້ອັນດຽວກໍບໍ່ເບິດບໍ່ແລ້ວເນາະ ເຮົາຕ້ອງໄດ້ກິນວິຕາມິນລະລາຍຝ້າໄປໃສ່ນຳ. ດຽວແມ່ຄ້າຈະມາກິນໂຕນີ້ເນາະ ອັນນີ້ແມ່ນວິຕາມິນຊີເນາະ ເຮັດໃຫ້ຜິວໃສ ມີພູມຄຸ້ມກັນທີ່ດີ ແລ້ວກໍສິວບໍ່ຂຶ້ນເນາະ ໂຕນີ້ເນາະ. ເປັນແບຣນຂອງອອສເວໄລ ໂອ້ ເປັນແບຣນຂອງອອສເວເນາະ ມີ 150 ເມັດ ກົບ ມື້ລະເມັດກໍກຸ້ມເກືອບ 4 ເດືອນບໍ. ເຮົາຕ້ອງກິນວິຕາມິນກ່ອນໃດ໋ ຫຼັງຈາກນັ້ນແມ່ຄ້າມາກິນໂຕນີ້ເນາະ. ລົບກວນສາຍມານີ້ ອິນບັອກເນາະ ອິນບັອກຫາແມ່ຄ້າເລີຍເນາະ ແມ່ຄ້າເບິ່ງສະພາບໜ້າກ່ອນ ແມ່ຄ້າຈັ່ງບອກໄດ້. ໂຕນີ້ເປັນສະຫຼາມຕ້ານການເກີດມະເຮັງເນາະ ເຮັດໃຫ້ສຸຂະພາບແຂງແຮງ ຜິວດີ ຜິວຊຸ່ມຊື່ນນຳເນາະ ແຕ່ທີ່ສຳຄັນມັກມັນທີ່ສຸດແມ່ນມັນຕ້ານມະເຮັງເນາະ. ເປັນນ້ຳມັນປາສະຫຼາມນ້ຳເດິກ ບໍ່ແມ່ນນ້ຳມັນປາທູນາເນາະ ເປັນນ້ຳມັນປາສະຫຼາມ ມີ 60 ລິດ ລາຄາແພງກວ່າໝູ່ເບິດທີ່ແມ່ຄ້າຂາຍ 60 ລິດກໍຄື 1,490 ບາດ. ແລ້ວຕໍ່ໄປເນາະ ແມ່ຄ້າກິນປະມານສາມຢ່າງເນາະ ແລ້ວກະໂຕນີ້ເນາະ ກໍຄືມິດມັນຈະເປັນຈັ່ງຊີ້ ຕ້ານມະເຮັງນຳໃດ໋ ໂຕນີ້ນະ ໂຕນີ້ແຫຼະລົດຝ້າກະເນາະ ໂຕນີ້ນະ ໂຕນີ້ເປັນແຄບຊີດ ມິດອະງຸ່ນເນາະ ມິດອະງຸ່ນອົບແຫ້ງ ຕ້ານການເກີດຝ້າເນາະ ໂຕນີ້ເນາະ ແບບວ່າຄວາມເຂັ້ມຂຸ້ນຂອງມັນ 50,000 ມິລລິກຣາມເນາະ ກິນແລ້ວມັນຈະປັບເລືອດເຮົາ ແລ້ວກະບໍ່ໃຫ້ໜ້າເຮົາເປັນຝ້າເປັນກະເພີ່ມເນາະ ໂຕນີ້ເນາະ ແນະນຳເນາະ ຜູ້ໃດໜ້າເປັນຝ້າຫຼາຍກໍຕ້ອງໄດ້ກິນນຳເນາະ ຖ້າອາຍຸ 25 ປີຂຶ້ນໄປ ທ າຢ່າງດຽວກໍຍັງບໍ່ທັນໄດ້ຜົນເນາະ, ທາຢ່າງດຽວມັນຈະເຫັນຜົນແຕ່ພາຍນອກເລັກໆນ້ອຍໆເນາະ ໃຫ້ຜິວຊຸ່ມຊື່ນອີ່ຫຍັງນີ້ແມ່ນຢູ່, ແຕ່ວ່າຝ້າຝັງເລິກທາງໃນມັນອາດຈະຍັງບໍ່ເຊົາເນາະ. ດຽວແມ່ຄ້າຈະມາກິນຕົວນີ້ສອງອັນ. ລະລາຍຝ້າເນາະ, ລະລາຍຝ້າຄືແມ່ຄ້າບອກນະ, ແມ່ຄ້າແນະນຳກິນຕົວນີ້ເນາະ. ຄັນຜູ້ໃດຢາກໃຫ້ຜິວ ໃຫ້ນົມລູກຍັງກິນບໍ່ໄດ້, ແມ່ຄ້າຍັງບໍ່ແນະນຳ. ຖ້າລູກປະມານປີໜຶ່ງແຫຼະແມ່ນກິນໄດ້ເນາະ, ຖ້າລູກປະມານປີໜຶ່ງແຫຼະແມ່ນກິນໄດ້, ຖ້າລູກ 2-3 ເດືອນ 6 ເດືອນລົງມານີ້ແມ່ນບໍ່ຟ້າວກິນອາຫານເສີມເນາະ. ຖ້າຈະກິນກໍຄືກິນຕົວນີ້ ເປັນ DHA ບຳລຸງສະໝອງຕົວເອງເນາະ, ແລ້ວກໍບຳລຸງສະໝອງລູກນຳເນາະ, ມັນຈະອອກມານຳນົມ. ອັນນີ້ແມ່ນ DHA ຂອງລູກຊາຍແມ່ຄ້າເນາະ, ແມ່ຄ້າບໍ່ໄດ້ກິນ. ອັນນີ້ຜູ້ໃດໃຫ້ນົມລູກແມ່ຄ້າແນະນຳກິນ DHA ເນາະ, ແລ້ວກໍມັນຈະມີວິຕາມິນສຳລັບແມ່ລູກອ່ອນໂດຍສະເພາະກໍມີເນາະ. ບໍ່ຟ້າວມາກິນເລື່ອງຄວາມງາມເລື່ອງອີ່ຫຍັງເນາະ, ເອົາເພີ່ມໃຫ້ລູກສະຫຼາດກ່ອນ ແລ້ວຈັ່ງຄ່ອຍໄປກິນເດີ ສາວໆ ຜູ້ໃດທີ່ເປັນແມ່ລູກອ່ອນຫັ້ນນະ. ແຕ່ວ່າຖ້າລູກໃຫຍ່ຂຶ້ນແລ້ວຈັ່ງຄ່ອຍກິນເນາະ, ປະມານປີໜຶ່ງປີປາຍ ແລ້ວຈັ່ງເລີ່ມມາປັບສະພາບຮ່າງກາຍຂອງເຮົາເອງ, ທັງແບບວ່າທັງຄວາມງາມ ທັງພາຍໃນເນາະ, ມັນຕ້ອງໄດ້ກິນອາຫານໃສ່ຫັ້ນນະ ໃຫ້ພາຍໃນເຮົາແບບວ່າແຂງແຮງຂຶ້ນເນາະ. ດຽວແມ່ຄ້າຈະໄປຕໍ່ເລີຍເນາະ, ແມ່ຄ້າຈະໄປເລີຍເລີຍເນາະ. ຕົວນີ້ແມ່ຄ້າຈະໄປ ທຳອິດວ່າແມ່ຄ້າຈະໄປຕົວນີ້ ບໍ່ຮູ້ສຶກວ່າມັນຈະເປັນສີຈັ່ງໃດເນາະ. ເຮົາຈະແບບວ່າເຮັດຈັ່ງໃດເນາະ, ຮູ້ສຶກວ່າບໍ່ຢາກທາເລີຍເນາະ, ແຕ່ວ່າກໍຕ້ອງໄດ້ທາ. ເຮົາຈະມາໃສ່ປະມານນີ້ເນາະ, ໃສ່ຫຼາຍບໍ່ໄດ້ເນາະ. ອັນນີ້ເປັນຂອງ ມື້ນີ້ແມ່ຄ້າໃສ່ຊຸດສີແບບວ່າ ສີອອກມ່ວງໆເນາະ, ສັງເກດເຫັນບໍ່ ມີອອຮ່າບໍ່? ທາຫຼາຍບໍ່ໄດ້ນີ້ນະ, ທາໄດ້ໜ້ອຍດຽວ, ທາຈັ່ງຊີ້ເນາະ. ແລ້ວກໍເວລາຂູດກໍຕ້ອງເອົາມືຕົວນີ້ຂູດນຳເນາະ. ມັນອອກໄວໆ ສີນີ້ນະ, ມັນອອກຫຼາຍອີ່ຫຼີ ອອກແຮງອີ່ຫຼີເນາະ. ໂອ້ ຄັນລູກໄດ້ 1 ປີ 1 ປີນ້ອງກິນອັນນັ້ນກ່ອນເນາະ, ກິນໂຕນີ້ເນາະ, ໂຕນີ້ ແລ້ວກໍນົມເຜິ້ງເນາະ, ແລ້ວກໍນົມເຜິ້ງເນາະ, ນົມເຜິ້ງນຳເດີ. ກິນໄປສອງຢ່າງນີ້ກ່ອນ ເພາະວ່າເຮັດໃຫ້ໂຕເອງແຂງແຮງນຳ. ນົມເຜິ້ງເນາະ, ນົມເຜິ້ງສາມາດກິນໄດ້ເນາະ ຖ້າໜ້າເປັນຝ້າຫຼາຍ. ແລ້ວກໍມີລູກແລ້ວແມ່ຄ້າແນະນຳໃສ່ໂຕນີ້ກ່ອນຊະ, ໃສ່ຄຣີມລົກແກະເນາະ, ໃສ່ແຕ່ຄຣີມລົກແກະ ໂຈລີນາພາດ ຫຼືວ່າເຊຣັມກໍໄດ້, ເພາະວ່າອາດຈະແມ່ນອັນເຊຣັມລົກແກະເນາະ, ໃສ່ສອງອັນນີ້ນະ ໃສ່ຄູ່ກັນກໍໄດ້ເນາະ, ຫຼືວ່າຢາກໃສ່ແຕ່ຄຣີມລົກແກະອັນດຽວ ຫຼືວ່າຢາກໃສ່ແຕ່ອັນນີ້ອັນດຽວ ຕ້ອງໄດ້ລອງກ່ອນເນາະ. ບາງຄົນອາດໃສ່ອັນໜຶ່ງກໍເຫັນຜົນ, ບາງຄົນກໍຕ້ອງແມ່ນສອງອັນ, ແຕ່ວ່າມັນກໍບໍ່ແມ່ນເຊັດຄູ່ກັນດອກ, ຕ່າງແຕ່ວ່າມັນຜະລິດມາຈາກລົກແກະຄືກັນ, ເພາະວ່າແມ່ຄ້າກໍໃສ່ຄືກັນເນາະ. ມາຈາກອອສເຕຣເລຍຄືກັນເນາະ. ໂຕນີ້ສອງອັນ ເມື່ອກີ້ຊິເອົາໃຫ້ ລອງໃສ່ຄຣີມລົກແກະເອົາບໍ? ໃສ່ຄຣີມລົກແກະເອົາ ໜ້າຝ້າລະ ຕອນຖືພາມັນແກ້ງ່າຍ, ມັນບໍ່ແມ່ນຝ້າແບບຝັງເລິກ. ສັງເກດທາໜ້ອຍດຽວເນາະ ແຕ່ວ່າອອກມາຫຼາຍໆເນາະ. ອັນນີ້ແມ່ນເປັນຂອງອັນນັ້ນ ຂອງອາເມລິກາເນາະ 150,000 ຊ່ວງຊື້ໃນອິນເຕີເນັດເນາະ, ບໍ່ໄດ້ສັ່ງ ບໍ່ໄດ້ຊື້ຢູ່ຫ້າງເນາະ, ມາຈາກອິນເຕີເນັດ. ດຽວເຮົາຈະໄປໃນການເຮັດຕາໜ້ອຍໆເນາະ, ເຮັດຕານ້ອຍໆ ບໍ່ເຮັດຫຍັງຫຼາຍເນາະ. ຕາເຮົາ ເຮົາຈະໃຊ້ໃນການເຮັດຕາໜ້ອຍໆ. ຊ່ວງນີ້ແມ່ນສີນ້ຳຕານກຳລັງມາແຮງ ສຳລັບອາຍຸ ອັນນີ້ເປັນຂອງອີທູຣີເນາະ ໃຊ້ຄັກ. ສຳລັບອາຍຸລະຫວ່າງເຮົາເນາະ ເຮົາຈະໃສ່ສີຂາວເປັນຊິມເມີກ່ອນ. ອາຍຸລະຫວ່າງຄືແມ່ຄ້າ 30 ຫາ 40 ຈັ່ງຊີ້ ມັນຕ້ອງແບບວ່າສີນ້ຳຕານ, ແຕ່ວ່າເຮົາຈະເນັ້ນສີສົບເປັນສີໃສໆໜ້ອຍໜຶ່ງເນາະ. ເຮົາຈະບໍ່ເນັ້ນສີສົບສີອັບໆ, ຖ້າເຮົາໄປເນັ້ນສີສົບສີອັບໆ ຈະເຮັດໃຫ້ໜ້າເຮົາເຖົ້າເນາະ, ໜ້າເຮົາເຖົ້າ ຫຼືວ່າໜ້າເຮົາຫຼຸຫັ້ນນະ, ໜ້າເຮົາຫາຍນະ, ເປັນຄົນ ບໍ່ແມ່ນຄົນໜ້າຫວານເນາະ. ອັນນີ້ແມ່ຄ້າມັກສະໄຕໜ້າຫວານເນາະ, ໜ້າດຶງດູດສະເໜ່ ໜ້າດຶງດູດຄົນ, ບໍ່ໃຫ້ຄົນຢ້ານ, ໄປໃສກໍຕ້ອງຍິ້ມກ່ອນຈັ່ງຊີ້ຫັ້ນນະ. ເພາະວ່າເຮົາເປັນແມ່ຄ້າ ເຮົາຂາຍເຄື່ອງຫັ້ນນະ, ເຮົາຕ້ອງແບບວ່າມີອັດທະຍານິໄສດີບໍ ຈັ່ງຊີ້ນະ. ຕໍ່ໄປແມ່ຄ້າຈະໄປໃສ່ສີນີ້ເນາະ, ສີຄ້າຍໆ ເຂົາເອີ້ນວ່າສີນ້ຳຕານເນາະ, ເພື່ອປັບໃຫ້ຕາເຮົາແບບວ່າມັນແຕ່ງຄືບໍ່ແຕ່ງຫັ້ນນະ ບໍ. ພະຍາຍາມເຮັດມືເບົາໆເນາະ, ຜູ້ໃດແຕ້ມຮູບເກັ່ງ ການແຕ່ງໜ້າຄືຊິເກັ່ງ. ອັນນີ້ແມ່ຄ້ານີ້ຮຽນສິລະປະໄດ້ຄະແນນ 6 ຄະແນນ 7 ເນາະ, ໄດ້ຄະແນນ 6 ຄະແນນ 7 ແຕ້ມບໍ່ເປັນເນາະ, ບໍ່ມີຄວາມສາມາດໃນສິລະປະ. ສິ່ງທີ່ມີສາມາດໃນຕິດໂຕແມ່ຄ້ານີ້ກໍຄືອັນດຽວ ກໍຄືຈຸດມຸ່ງໝາຍ ແລ້ວກະຄວາມພະຍາຍາມເທົ່ານັ້ນ. ພອນສະຫວັນບໍ່ມີຫຍັງເລີຍເນາະ, ມີແຕ່ໃຈຢ່າງດຽວເນາະ ທີ່ຢູ່ໃນຮ່າງກາຍ ທີ່ຢູ່ໃນໂຕເຮົາ. ພອນສະຫວັນກໍບໍ່ມີ ມີແຕ່ໃຈຢ່າງດຽວເນາະ ແລ້ວກໍກັບຈິດໃຈດີເທົ່ານັ້ນເນາະ, ຈິດໃຈສູ້ເທົ່ານັ້ນ, ຈິດໃຈມຸ່ງໝັ້ນເທົ່ານັ້ນ. ເລື່ອງຈະມີພອນສະຫວັນອັນນັ້ນອັນນີ້ ແລ້ວກໍຕົ້ນທຶນຊີວິດກໍຕ່ຳເນາະ, ແຕ່ວ່າເຮົາມີຈິດໃຈທີ່ສູ້ ກໍໄດ້ວ່າເຮັດໃຫ້ເຮົາກ້າວຜ່ານຄວາມທຸກຍາກມາໄດ້ປະມານນີ້. ຜູ້ໃດເຂົ້າມາເບິ່ງໄລຟ໌ກໍຈະເຫັນແມ່ຄ້າເມົາມອຍເລື່ອງຊີວິດໜ້ອຍໜຶ່ງເນາະ ແລະເຮົາຈະ ໂອເຄເລີຍເນາະ ມັນຈະໄປເທົ່ານີ້ ບໍ່ແຕ້ມຫຍັງຫຼາຍ ສັງເກດເນາະ ແຕ້ມຄືບໍ່ແຕ້ມ ເຫັນບໍ່? ມັນຈະເປັນສີແບບທີ່ມືດຕິດໆໜ້າເຮົາ. ຕໍ່ໄປເຮົາຈະມາໃສ່ສີນີ້ເນາະ ເປັນສີໃສໆ ເປັນຄົນມັກແຕ່ງໜ້າໃສໆ ບໍ່ມັກແຕ່ງໜ້າແບບວ່າແຕ່ງໜ້າຄ້ຳຫັ້ນນະ ເພາະວ່າມັນຈະເຮັດໃຫ້ເຖົ້າ ເພາະວ່າເປັນຄົນຍັງບໍ່ຢາກເຖົ້າ ເຖິງອາຍຸເຮົາຊິຮອດ 40 ປີກໍຢ່າ ແຕ່ເຮົາກໍຍັງບໍ່ຢາກເຖົ້າເນາະ. ໂອເຄ ແລ້ວແຫຼະນີ້ນະ ແລ້ວແຫຼະ ແມ່ຄ້າກໍຈະມາເບັນຕົວນີ້ເນາະ ເອົາຕົວນີ້ໃນການເບັນເນາະ ເຮັດຈັ່ງຊີ້ ເທັກນິກຂອງໃຜຂອງມັນເນາະ ອັນນີ້ຂອງແມ່ຄ້າ ອັນນີ້ມັນຈະມີແປງສະເພາະມັນເນາະ ຕົວນີ້ໄວ້ທາໄຮໄລເນາະ ໄວ້ທາໄຮໄລ. ໂອເຄ ແລ້ວແຫຼະເນາະ ປະມານນີ້ເນາະ ແບບວ່າໃຫ້ມັນມີເບົ້າຕາອີ່ຫຍັງໜ້ອຍໜຶ່ງ ແຕ່ວ່າໃຫ້ມັນແຕ່ງຄືບໍ່ແຕ່ງຫັ້ນນະ. ໂອ້ຍ ງານໜັກບາດນີ້ເນາະ ງານໜັກກໍຄືງານແຕ້ມຄິ້ວເນາະ ດຽວຈັກໜ້ອຍກ່ອນເນາະ ເຮົາຈະໄປແຕ້ມຕາກ່ອນໜ້ອຍໜຶ່ງ ໃຊ້ສີນ້ຳຕານເນາະ ເພື່ອແບບວ່າເຮັດຄືວ່າບໍ່ແຕ່ງ. ແຕ່ກີ້ກໍແຕ້ມບໍ່ເປັນໃດ ມືນຕາກໍບໍ່ເປັນເນາະ ແຕ່ວ່າຝຶກໄປຝຶກໄປມັນກໍເປັນເອງເນາະ. ຜູ້ໃດແບບວ່າເສຍເງິນໄປແຕ່ງໜ້າ ເວລາໄປດອງຫັ້ນ ຮຽນແຕ່ງເອົາເດີ ບໍ່ຕ້ອງໄປເສຍເງິນເທື່ອລະແສນ ເທື່ອລະແສນຫ້າເນາະ ແຕ່ງເອງ ເພາະວ່າເຮົາຢູ່ໃນດອງກໍປະມານບໍ່ຮອດຊົ່ວໂມງໜຶ່ງຊະ ຊົ່ວໂມງໜຶ່ງ ແຕ່ວ່າບໍ່ຈຳເປັນຕ້ອງແຕ່ງ ບໍ່ຈຳເປັນຕ້ອງໄປຈ້າງເງິນແຕ່ງດອກ ສະເພາະຜູ້ທີ່ໃດເປັນແມ່ລູກອ່ອນ ຜູ້ໃດທີ່ມີຄອບມີຄົວແລ້ວ ແຕ່ງເລັກໆນ້ອຍໆກໍພໍ ເພາະວ່າເຮົາຕ້ອງປະຢັດເງິນເນາະ ເຮົາຕ້ອງປະຢັດເງິນໄວ້ໃຫ້ຊື້ນົມໃຫ້ລູກເຮົາຫັ້ນນະ. ເຄື່ອງແຕ່ງໜ້າທີ່ແມ່ຄ້າແຕ່ງກໍມີແຕ່ລາຄາບໍ່ຮອດອັນ ໂຕນີ້ມີແຕ່ສູງສຸດມີແຕ່ປະມານ 1,000 ກັບໂຕວ່າອັນ ເຂົາເອີ້ນວ່າໂຕວ່າຮອງພື້ນເມື່ອກີ້ເທົ່ານັ້ນເນາະ ກາຍນັ້ນກໍມີແຕ່ 200-300 ບາດເນາະ. ບໍ່ຊື້ເຄົາເຕີແບນເນາະ ເຮົາຈະບໍ່ເນັ້ນເຄົາເຕີແບນ ເພາະວ່າເຮົາບໍ່ມີເງິນເນາະ ເຮົາເງິນບໍ່ຫຼາຍ ເຮົາບໍ່ລວຍພໍ ເຮົາບໍ່ສາມາດທີ່ຈະໄປຕິດປຽບທຽບກັບຄົນອື່ນທີ່ເຂົາລວຍ ເຂົາມີພຽບພ້ອມເລີຍເນາະ. ຄືເຮົານີ້ ເຮົາຍັງບໍ່ມີພຽບພ້ອມ ເຮົາກໍຕ້ອງຈົ່ງໄວ້ເນາະ ຈົ່ງໄວ້ ແຕ່ວ່າເຮົາກໍຕ້ອງໃຫ້ກຳໄລຊີວິດຂອງເຮົາເນາະ. ເຖິງເຮົາຈະບໍ່ສາມາດໃຊ້ເຄົາເຕີແບນ ແຕ່ວ່າເຮົາສາມາດເລືອກເຄື່ອງຢູ່ເຊເວັ່ນທີ່ລາຄາຖືກໆມາແຕ່ງໄດ້ເນາະ ແລະເຮົາກໍປະຢັດລາຍຈ່າຍໃນການຮຽນແຕ່ງ ແລະເຮົາກໍບໍ່ຈຳເປັນ ເວລາເຮົາໄປດອງມີງານ ເຮົາກໍແຕ່ງຈັ່ງຊີ້ກໍໄດ້. ແຕ່ກີ້ແມ່ຄ້າແຕ່ງຫຍັງບໍ່ເປັນເລີຍເນາະ ບໍ່ຢາກໃຫ້ເວົ້າ ເຮົາກໍມາຮຽນແຕ່ງໜ້າບໍ່ຮອດປີເນາະ. ອັນນີ້ແມ່ນສໍແຕ້ມຄິ້ວເບິດເນາະ ເຮົາຈະມາໃຊ້ໂຕນີ້ເນາະໃນການແຕ້ມຄິ້ວ ເປັນແນວແຕ້ມຝຸ່ນເນາະ. ການແຕ້ມຄິ້ວຂອງເຮົາກໍຄືເບິ່ງຄິ້ວເນາະ ຢາກສັກຄິ້ວ ແຕ່ວ່າຍັງບໍ່ທັນໄດ້ສັກເນາະ ບໍ່ກ້າສັກ ເວລາສັກຄິ້ວຢ້ານໜ້າເຖົ້າເນາະ. ບໍ່ຮູ້ວ່າຄົນອື່ນຄິດບໍ່ ແຕ່ແມ່ຄ້າຄິດເນາະ ແມ່ຄ້າຈະແບບວ່າເຮັດຄືແຕ້ມຄືຜູ້ແຕ້ມເນາະ ເຮົາຈະໄປຕາມຄິ້ວເຮົານີ້ ເພາະວ່າຄິ້ວເຮົາບໍ່ໄດ້ແຖເນາະ ສັງເກດບໍ່ໄດ້ແຖຄິ້ວເນາະ ແຕ່ວ່າເຮົາຈະເພີ່ມໃຫ້ມັນຊື່ໆ ຊົງເຮົາຈັ່ງໃດເຮົາກໍໄປຈັ່ງຊັ້ນແຫຼະ. ເພາະວ່າເຮົາບໍ່ມັກຄິ້ວຄົມ ກໍຄືແບບວ່າພະຍາຍາມໃຫ້ມັນເປັນທຳມະຊາດທີ່ສຸດເນາະ ເຫັນບໍ່? ປະມານນີ້ ດຽວເຮົາກໍຈັ່ງມາໃສ່ມັກຄາລາຄິ້ວເນາະ. ຄິ້ວນີ້ບໍ່ໄດ້ແຖເນາະ ສັງເກດຄິ້ວສອງເບື້ອງກໍບໍ່ທໍ່ກັນອີກເດີ ຄິ້ວສອງເບື້ອງບໍ່ທໍ່ກັນ ແລ້ວກໍສ່ຳບໍ່ໜຳຍັງບໍ່ໄດ້ແຖ ບໍ່ມີເວລາວ່າຫຍັງໃດ ບໍ່ມີເວລາ ແຕ່ຢາກງາມເນາະ. ໂອເຄເນາະ ເຮົາຈະໃສ່ປະມານນີ້ຕາມຄິ້ວເຮົາເລີຍ. ຜູ້ໃດຄິ້ວງາມກໍຖືວ່າໄດ້ກຳໄລຊີວິດເນາະ ຜູ້ໃດຄິ້ວບໍ່ງາມກໍຊອກວິທີເຮັດໃຫ້ມັນງາມເນາະ. ແຕ່ສະເພາະແມ່ຄ້ານີ້ບໍ່ໄດ້ແຖຄິ້ວ ແລ້ວກໍມີແຜນທີ່ຈະສັກຄິ້ວ ແຕ່ວ່າຍັງເບິ່ງສະຖານະການກ່ອນວ່າຈະສັກຢູ່ໃສ ອາດຈະສັກລາຄາເປັນໝື່ນ ແຕ່ວ່າບາງທີ່ຊື່ໆເນາະ. ດຽວເຮົາຈະມາໃສ່ມັກຄາລາຄິ້ວ ກໍຄືເຕີມຄິ້ວໃຫ້ຄິ້ວເຮົາໜາ ເຮົາແຂງຂຶ້ນເນາະ ກໍເບິ່ງຄືວ່າເຮົາມີຄິ້ວຫັ້ນນະ ຄວາມຈິງແລ້ວບໍ່ມີຄິ້ວເນາະ. ພະຍາຍາມສີຄິ້ວໃຫ້ມັນຖືກກັບສີຜົມເຮົາເນາະ ເຫັນບໍ່? ອັນນີ້ແມ່ນຄິ້ວແທ້ໆເລີຍນະ ຄິ້ວບໍ່ໄດ້ແຖເນາະ ສັງເກດເນາະ. ອັນນີ້ໃສ່ມັກຄາລາ ມັກຄາລາກໍລາຄາປະມານ 60 ບາດເນາະ ມິນິໂຊ ມິນິໂຊຢູ່ອັນ ບໍ່ຮູ້ວ່າຢູ່ລາວເຮົາມີບໍ່ ແຕ່ແມ່ຄ້າຊື້ຢູ່ອຸດອນເນາະ ມິນິໂຊຢູ່ອຸດອນ ລາຄາ 60 ບາດເນາະ. ເຂົ້າມິນິໂຊກໍໄດ້ເນາະ ໃສ່ອັນນີ້ນະ ເຂົ້າມິນິໂຊເອົາ ມັນລາຄາຖືກ ເຄື່ອງແຕ່ງໜ້າຫັ້ນນະເນາະ. ເຮົາມາໃສ່ຕົວນີ້ ໂອເຄ ແລ້ວ ແລ້ວໄດ໋ນີ້ນະ ແລ້ວ ແລ້ວນີ້ນະ ເຮົາຈະມາເຊດດິ້ງເນາະ ເຮົາຈະມາປັດແກ້ມເລັກໆນ້ອຍໆເນາະ ເຮົາຈະມາເພີ່ມຄວາມສະຫວ່າງໃສໃຫ້ໃບໜ້າເນາະ ດ້ວຍຕົວນີ້. ອັນນີ້ເປັນແປ້ງບາລາບີ້ເນາະ ສັງເກດແປ້ງບາລາບີ້ ອັນນີ້ເປັນເບີ 1 ເຮົາຈະເພີ່ມຄວາມກະຈ່າງໃສໃຫ້ໜ້າເຮົາຂຶ້ນອີກສະເຕັບໜຶ່ງເນາະ. ແລ້ວເຮົາຈັ່ງຄ່ອຍໄປໃສ່ອັນ ເຂົາເອີ້ນວ່າຈັ່ງເຮັດໄຮໄລໜ້າເນາະ ເຮັດແບບຄືບໍ່ເຮັດຫັ້ນແຫຼະ ແຕ່ເຮັດໃຫ້ໜ້າເຮົາມີນ້ຳມີນວນ. ສັງເກດໂຕນີ້ຈະແມ່ນແປ້ງ ໂຕນີ້ຈະເປັນແປ້ງທີ່ແບບສີເຂັ້ມເນາະ ເປັນສີຂາວ ນຽນຂະໜາດເລີຍເນາະ ຂາຍ ແມ່ຄ້າຂາຍເນາະ ລາຄາ 685 ບາດ ຈາກລາຄາ 890 ເນາະ ເຫຼືອລາຄາ 685 ບາດ ເປັນລາຄາໂປເນາະ ລາຄາໂປຊ່ວງນີ້. ດຽວເຮົາຈະມາທາລິບສະຕິກເນາະ ແກ້ມເຮົາຈະບໍ່ໃສ່ແກ້ມຫຼາຍ ດຽວເຂົາຈະເອີ້ນວ່າເປັນແກ້ມກົ້ນລີງເນາະ ໃສ່ບໍ່ໃສ່ ບັດຕໍ່ໆໄປມັນອອກເນາະ ຕອນກາງເວັນກິນເຂົ້າແລ້ວ ເຮົາຈະມາປ່ຽນສີ ມາໃສ່ສີນີ້ເນາະ ມາໃສ່ສີນີ້ ດຽວແມ່ຄ້າຈະໃສ່ສີນີ້ກ່ອນ. ລິບສະຕິກນີ້ແມ່ນລິບສະຕິກຂອງອັນມິລິໂສະ 38 ພັນເນາະ ລູກຄ້າເຂົ້າຮ້ານມິລິໂສະໄປຊື້ກໍໄດ້ ລາຄາມັນຖືກ. ສີມັນຈະເປັນປະມານນີ້ເນາະ ສີມັນງາມ ແຕ່ວ່າມັນຈະບໍ່ຕິດທົນເນາະ ກໍຄືແບຣນລາຄາຖືກມັນກໍຈະປະມານນີ້ເນາະ ແຕ່ວ່າເຮົາສາມາດເຕີມໄດ້ຕະຫຼອດເນາະ. ຕໍ່ໄປແມ່ຄ້າຈະໄປໃຊ້ສີນີ້ ເປັນສີປະຈຳໂຕຂອງແມ່ຄ້າເນາະ. ເຮົາຈະທາສີນີ້ເຂົ້າທາງໃນ. ໂອເຄ ສາມາດທາແກ້ມໄດ້ເນາະ ແຕ່ວ່າແມ່ຄ້າບໍ່ໄດ້ເອົາທາແກ້ມມື້ນີ້ເນາະ. ໂອເຄ ມັນກໍຈະເປັນປະມານນີ້ ເຮົາບໍ່ກ້າໃສ່ຫຼາຍເນາະ ກໍຄືເຮົາບໍ່ຢາກໃສ່ຫຼາຍຫັ້ນແຫຼະ ເຮົາພະຍາຍາມເນັ້ນງານແບບວ່າໃຫ້ມັນອອກມາທຳມະຊາດສຸດໆເນາະ. ສັງເກດທຸກຢ່າງກໍຄືແບບວ່າໃຫ້ເປັນທຳມະຊາດ ແລ້ວເບິດແລ້ວເນາະ. ຕອນນີ້ເຮົາຈະມາໃສ່ໄຮໄລບັດນີ້ນະ ສັງເກດເນາະ ໄຮໄລ ໄຮໄລນີ້ເຮົາຈະໃສ່ສີຫຍັງກໍໄດ້. ອັນນີ້ລາຄາເທົ່າໃດເນາະ 25 ພັນກີບໜຶ່ງເນາະ ແຕ່ບໍ່ແພ້ໄດ໋ ເພາະວ່າໜ້າແມ່ຄ້າເປັນຄົນໜ້າແຂງແຮງເນາະ ໜ້າໃຊ້ຄຣີມວີທູມາ 3 ປີແລ້ວ ມັນແບບວ່າແຂງແຮງອີ່ຫຼີເດີລູກຄ້າເດີ. ຕິດຕາມເນາະ ຄຣີມວີທູເປັນກ່ອງສີມ່ວງໆທີ່ແມ່ຄ້າໃຊ້ຫັ້ນແຫຼະ ເບິ່ງໃນອັນນັ້ນກໍໄດ້ເນາະ ມັນຈະເປັນແບບໃຫ້ເຮົາມີສຸຂະພາບດີເນາະ ເປັນຄືຜິວເຮົາສຸຂະພາບດີ ແລ້ວເຮົາຈະມາໃຊ້ໂຕນີ້ເຫັນບໍ່? ເວລາຖ່າຍຮູບອອກມາ ມັນກໍເອີ້ນວ່າກ້ອງມັນຈະ ແສງມັນຈະສ່ອງໃສ່ສາມສີ່ຈຸດເຮົານີ້ນະ. ໂອເຄ ດຽວເຮົາ ແຫ້ງເລີຍໄດ໋ ລິບສະຕິກນີ້ແຫ້ງແລ້ວເນາະ ທາປຸບນີ້ມັນແຫ້ງປຶບ. ນີ້ກໍປະມານນີ້ເນາະ ໃນການແຕ່ງໜ້າຂອງເຮົາແຕ່ລະມື້ເນາະ ອັນຢາກໃຫ້ເບິ່ງນຳກັນເນາະ ແຕ່ງໜ້າບໍ່ໄດ້ໃຊ້ຫຍັງຫຼາຍ ແຕ່ວ່າຖ່າຍຮູບອອກມາມັນຈະນຽນເນາະ. ແລ້ວຕໍ່ໄປເຮົາຈະໄປໃສ່ມາຄາລາຕາໜ້ອຍໜຶ່ງເນາະ ກໍຄືໃຊ້ເລັກໆນ້ອຍໆເນາະ ໃຊ້ກໍຄືບໍ່ໃຊ້ຊະ ມາຄາລາຕາເນາະ ໂຕນີ້ເນາະ ຜູ້ໃດແບບວ່າ ອັນໜຶ່ງ 200 ປາຍ ຊື້ແບບນີ້ມາໃຊ້ເນາະ ບໍ່ຕ້ອງໄປຊື້ລາຄາແພງເດີ ໃຊ້ເປັນປີກໍບໍ່ເບິດດອກ. ແມ່ຄ້າກຳລັງຈະຮຽນເປັນບິວຕີ້ບລັອກເກີເນາະ ແຕ່ວ່າກໍຍັງບໍ່ທັນໄດ້ເປັນຄັກ ເພາະວ່າເຮົາບໍ່ມີເວລາຫຼາຍ ກໍບໍ່ຮູ້ມັນຊິເກີດຢູ່ບໍ່ ໄດ້ແຕ່ມີເວລາມາໄລຟ໌ສົດນີ້ແຫຼະ. ຖ້າເຮົາຈະເຮັດເປັນແບບວ່າ ເຮັດເປັນຫ້ອງໄລ ອັນ ຫ້ອງຖ່າຍວິດີໂອແທ້ໆນະ ມັນຈະແບບວ່າມີແສງມີຫຍັງຫັ້ນນະ ມັນຈະເສຍເວລາເນາະ. ເຮັດໄດ້ແຕ່ໄລຟ໌ສົດນີ້ແຫຼະ ເວລາດາວໂຫຼດໂຕໄລຟ໌ສົດແບບນີ້ມາຂຶ້ນໜ້າຈໍ ມາຂຶ້ນໜ້າຊ່ອງເນາະ ກໍຄືບໍ່ໄດ້ຕັດຕໍ່ ບໍ່ໄດ້ເຮັດຫຍັງເນາະ. ເຮົາຈະໃຊ້ແຕ່ປາຍມັນເນາະ ເຮົາຈະບໍ່ໃຊ້ກົກມັນ ຢ້ານມັນເປື້ອນ ເພາະວ່າເຮົາພະຍາຍາມເນັ້ນໃຫ້ມັນເປັນງານທຳມະຊາດຫຼາຍໆ. ດຽວເຮົາຈະມາໃຊ້ໂຕມັນເບິດແລ້ວເນາະ ໃນການກວາດໄປ ເຮັດໃຫ້ມັນງໍກວ່າເກົ່າໜ້ອຍໜຶ່ງ. ສັງເກດຄິ້ວເນາະ ຄິ້ວເຮົາຈະມີປະມານນີ້ ເຮົາຈະບໍ່ແຕ້ມຫຍັງໃດ ອັນນີ້ແຫຼະ. ດຽວຕໍ່ໄປ ຂັ້ນຕອນຕໍ່ໄປເຮົາຈະມາໂຕນີ້ເນາະ. ອັນນີ້ລິບສະຕິກກໍບໍ່ຈຳເປັນຕ້ອງໃຊ້ຫຼາຍເນາະ ໃຊ້ໃຫ້ມັນມີໜ້ອຍໜຶ່ງ ເຮົາແຕ່ງໃຫ້ມັນມີສະເໜ່ໃນໂຕເນາະ. ໂຕນີ້ເນາະ ເຮົາຈະມາສີດໃສ່ໜ້າ ເຮົາກໍຈະວ້າວເລີຍໄດ໋ ແຕ່ວ່າຂໍມອດພັດລົມກ່ອນເນາະ. ຫາກໍແກະກ່ອງເນາະ. ໂອເຄ ສັງເກດເນາະ ບໍ່ຕ້ອງເຊື່ອແບຣນໃດ ແມ່ຄ້າແນະນຳເລີຍ ແມ່ຄ້າບໍ່ໄດ້ຂາຍ ແມ່ຄ້າແນະນຳຊື່ໆ ແລ້ວກໍບໍ່ຮູ້ຈັກກັບຄົນຂາຍເນາະ. ຕ່າງແຕ່ວ່າໃຊ້ຄັກໄດ້ ແນະນຳແຟນເພຈຂອງແມ່ຄ້າເນາະ ລູກຄ້າຂອງແມ່ຄ້າ ລາຄາ 590 ເນາະ ແຕ່ວ່າສາມາດຕໍ່ເຂົາເຈົ້າ 550 ຂອງແມ່ຄ້າຊື້ນີ້ແມ່ນ 550 ເດີ. ອັນນີ້ມັນຈະກຸ້ມປະມານເດືອນໜຶ່ງ ຫຼື ເດືອນເຄິ່ງເນາະ ໂຕນີ້ເນາະ ແຕ່ວ່າຄຸ້ມ. ຖ້າວ່າທ່ານບໍ່ຢາກໃສ່ຫຍັງກໍໄດ້ ໃສ່ແຕ່ໂຕນີ້ສີດໜ້າທ່ານກໍຈະໝ້າງຂຶ້ນ ຖ້າຜິວຂອງທ່ານດີແລ້ວເນາະ ບໍ່ມີສິວ ແລ້ວກໍບໍ່ມີຝ້າເນາະ ມີບັນຫາເລື່ອງລິ້ວລອຍຊື່ໆ ແມ່ນສີດໂຕນີ້ເນາະ. ແຕ່ວ່າຖ້າມີສິວມີຝ້າຕ້ອງໄປໃສ່ຄຣີມ ໃສ່ເຊຣັມ ຄືແມ່ຄ້າພາໃສ່ເນາະ ເພາະວ່າໜ້າແມ່ຄ້າມີຝ້າເນາະ ໜ້າແມ່ຄ້າມີຝ້າ ໜ້າແມ່ຄ້າແບບວ່າມັນເຖົ້າໄປຕາມການເວລານະ ຢາກງາມກໍຕ້ອງບຳລຸງເພີ່ມຂຶ້ນອີກເນາະ. ແຕ່ວ່າຖ້າໃຜແບບວ່າ ໂອ້ຍ ຂີ້ຄ້ານ ເອົາແຕ່ນີ້ຕິດໂຕກໍໄດ້ ສີດໆໆໆໄປ ແຕ່ວ່າຢ່າລືມກັນແດດໄດ໋ ຕ້ອງໄດ້ທາກັນແດດເນາະ. ໂອເຄ ແມ່ຄ້າກໍມີເທົ່ານີ້ແຫຼະເນາະ ໃຫ້ເບິ່ງນີ້ແຫຼະ. ນີ້ແຫຼະກິດຈະກຳປະຈຳວັນ ແຕ່ວ່າຖ້າມື້ໃດຕື່ນສວຍເນາະ ຈະເຮັດບໍ່ຊ້າ ບໍ່ໄວ ບໍ່ຊ້າແບບນີ້ ຈະປະມານ 20 ນາທີເນາະ. ແຕ່ວ່າຖ້າມື້ໃດຕື່ນເອົາໄວແດ່ ກໍຈະເຮັດແບບນີ້ເນາະ ແບບວ່າມີເວລາມາເມົາມອຍດົນໆເນາະ. ໂອເຄ ບາຍບາຍ. ຖ້າຜູ້ໃດສົນໃຈຜະລິດຕະພັນໃດ ອິນບັອກມາຫາແມ່ຄ້າເນາະ ຫຼືວ່າຢາກປຶກສາເລື່ອງໃບໜ້າ ອິນບັອກມາເນາະ. ໂອເຄ ບາຍບາຍ.